ນີ້ເດີ ສົນອັນ ລຸງແຕງອ່ອນ ກັບພໍ່ແພງ. ເຈົ້າກໍເວົ້າແດ່ຕິ ເຈົ້າກໍເວົ້າແດ່ຕິ ບອກລາວຫັ້ນນະ ເວົ້ານະ ບອກລາວເວົ້ານະແມ່. ໄປເລີຍຫວາ? ພໍລະແມ່. ເອີ ເວົ້າຖ່າຍຮູບໄປ ເອີ ລູກຫຼານເບິ່ງທາງພຸ້ນແຫຼະ ຢູ່ທາງພຸ້ນ ທາງນອກທາງໃນ ເບິ່ງໃຫ້ແຍງ ລູກຫຼານກະຢູ່ດີມີແຮງຢູ່ດອກ ເຂົາຈົງແພງແລ້ວມາຢາມ ຮອດເຮືອນຮອດຊານ ຕັ້ງໃນເຮືອນກໍຕາມຄ້າຕາມຂາຍ ຫາຢູ່ຫາກິນ ການຢູ່ການກິນນີ້ກໍພໍຢູ່ພໍກິນ ພໍໄປພໍມາ ລູກນີ້ຢູ່ຕຣົງພີ້ກໍຍັງຄ່ອຍສຳບາຍຢູ່ ການຢູ່ການກິນຢ່າຂາດຢ່າເຂີນ ມັນຢູ່ດີມີແຮງຢູ່ດອກ. ເຂົ້ານ້ຳຂອງກິນກໍບໍ່ສົມບູນກໍໄດ້ ເອີ ເທົ່ານັ້ນແຫຼະ. ເອີ ຢູ່ທາງແຂກ ໄປທ່ຽວມາ. ນີ້ແມ່ນເຮືອນອ້າຍແກ້ວ. ເຮືອນລາວບໍ່ຫັ້ນ? ນີ້ເດ້ແກ້ວນະ. ອັນນີ້ລາວຢືນຢູ່ຫັ້ນນີ້. ໄອ້ບຸ້ງໄດ້ສະ ເອົາໄປໜ້າ ປ້າໄຂ ບໍ່ສົນມັນກໍຮູ້ຈັກແລ້ວ ເຮືອນປ້າໄຂ ຍ່າງແລ້ວແມ່ ປ້າໄຂມັນລົງມາໄດ້ແມ່. ບໍ່ມານະເຮີ້ຍ. ເອີ ມັນເມືອຫາເຮົາພໍແຮງເຮີ້ຍ. ເມືອ ເມືອເລີຍ ເມືອແຕ່ມື້ເຮົາມາຮອດ ຫາ ມັນເມືອເລີຍໄດ໋. ເອີ. ນາຍພອນ ເຮີ້ຍ ບໍ່ອ້າງກໍບັກເຮີ້ຍ ລາວຫັ້ນນະ. ນີ້ຄືນາຍພອນເດີ. ເວົ້ານັ້ນແຫຼະ ສອງຄົນນີ້ບໍ? ປາ ປາ ເຊື່ອເຮືອນເຂົາບັກອັນນັ້ນຊັ້ນນະ ບັກສີທອງນະ. ເອີ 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 ສີທອງ ອັນນີ້ບໍ? ເອີ ບັກສີທອງ ມາຊິເລີ ສູງໃນລົດອີແຕະ ບໍ່ຕ້ອງຊື້ເຮືອນ. ເອີ ມາຖ່າຍເອົາລົດອີແຕະເດີ. ເອີ ໂອ້ ເພິ່ນກໍໄດ້ບໍ ເຈົ້າກໍໄດ້ບໍ? ນີ້ເຮືອນອ້າຍຝ້າຍ. ນີ້ມັນເຮືອນແຕງແຫວ່ງ. ເດ້ສູ່ເຮືອນ ເຮືອນໄອ້ສູ່ ເຮືອນອັນ ນີ້ສູ່ລົດໄຖຫັ້ນ. ໂອ້ຍ. 80,000 ປາຍ. ຢ່າ ຢ່າ. ໄປທາງໃດ? ອໍ ບັກນັ້ນລະດຳເລີຍເນາະ ໄປເປັນແມັກນີ້ເລີຍເນາະ.